ຊິມອບເງິນໃຫ້ເນາະ 300 ບາດ ກະປະມານຢູ່ 189,000 ເນາະ. ໂດຍ. ແຕ່ວ່າບ່າວເຈັບຊິໃຫ້ກະຄົນລະ 200,000 ເນາະ. ໂອ້ ຮ້ອຍດີເນາະ ຮ້ອຍດີ ມັນບໍ່ຂາດທຶນຊະບໍ່? ດີໆ ກະຢ່າ ກະຢ່າ ບ່າວເຈັບ ກະຢ່າ ບໍ່ເປັນຫຍັງ. ກາບສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກະເດີນທາງມາຮອດບ້ານໜອງເດີມພີ່ນ້ອງ ບ້ານອາລີງ ເມືອງທ່າແຕງ ແຂວງເຊກອງພີ່ນ້ອງ. ມື້ນີ້ກະເປັນມື້ພິເສດອີກມື້ໜຶ່ງເນາະ ເພາະວ່າບ່າວເຈັບໄດ້ເປັນສະພານບຸນໃຫ້ຜູ້ໃຫຍ່ໃຈດີເນາະ ສອງທ່ານເພິ່ນເນາະ ໃຫ້ມອບນ້ຳຈິດນ້ຳໃຈໃຫ້ແກ່ບ່າວອານົງ ແລ້ວກະບ່າວຕູນເນາະ. ຊິເປັນແນວໃດ ເຮົາໄປຊົມກັນເລີຍເນາະພີ່ນ້ອງເນາະ. ແລ້ວກະຂອບອົກຂອບໃຈເນາະ ຜູ້ໃຫຍ່ໃຈດີທີ່ເຊື່ອໝັ້ນໃນຕໍ່ບ່າວເຈັບເນາະ ທີ່ເປັນສະພານບຸນໃນຄັ້ງນີ້ເນາະ. ເປັນຈັ່ງໃດ ເຮົາໄປຊົມກັນເລີຍເນາະພີ່ນ້ອງເນາະ ໄປ. ເທີນະ ສະບາຍດີ ອາຍາວ. ສະບາຍດີ. ໂອ້ຍ ບໍ່ຢາກເຫັນປານໃດພີ່ນ້ອງ. ເດີ ສະບາຍດີອ້າຍ. ສະບາຍດີ. ບ່າວນົງພີ່ນ້ອງ ມາ ບ່າວຕູນ. ບໍ່ຢາກສະບາຍປານໃດພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ຟັງເດີ ຟັງເດີ ບ່າວເຈັບມີເລື່ອງດີຊິມາແຈ້ງໃຫ້ບ່າວຕູນ ແລ້ວກະບ່າວອານົງເນາະ. ໄປເດີຊະ. ບໍ່ ຟ້າວກ່ອນ. ໂອ້ ຢາກຟັງບໍ່? ຢາກຮູ້ບໍ່? ຢາກແລ້ວເນາະ ຂ່າວດີເນາະ. ໂດຍ ໄປນັ່ງຢູ່ຫັ້ນໄປ ບ່າວຕູນ ໄປນັ່ງນຳກັນເລີຍຢູ່ຫັ້ນ. ເອົາເມຍບໍ່? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ມາເຊີໄພຣສ໌ພີ່ນ້ອງ ເຊີໄພຣສ໌. ແມ່ນໆ ຟັງ ຟັງເດີ ຟັງ ຕັ້ງໃຈ ຕັ້ງໃຈ ຕັ້ງໃຈເດີ. ໂດຍ ມີຜູ້ໃຫຍ່ໃຈດີເນາະ ແມ່ໃໝ່ແອນດີ້ ເພິ່ນມອບນ້ຳໃຈໃຫ້ທີມງານລາວໃຕ້ເຮົາ ຈຳນວນ 100 ຢູໂຣເນາະ ແຕ່ວ່າເພິ່ນກະບິແບ່ງຫຼາຍຄົນ ເພິ່ນບິແບ່ງຫັ້ນນະ. ເພິ່ນມອບໃຫ້ບ່າວອານົງນີ້ 300 ບາດ. ໂດຍ ແມ່ນ ບ່າວຕູນນີ້ 300 ບາດຄືກັນນະ ແລ້ວກະເພິ່ນແບ່ງໃຫ້ແມ່ຂອງບ່າວເຈັບອີກ 300 ແລ້ວກະໃຫ້ເອື້ອຍຂອງບ່າວເຈັບອີກ 300 ແລ້ວກະໃຫ້ບ່າວເຈັບນຳ ແລ້ວກະສ່ວນທີ່ເຫຼືອແມ່ນບ່າວເຈັບຢາກເຮັດຫຍັງກະເຮັດໄດ້ນະ ເພິ່ນວ່າ ແລ້ວຢາກຊ່ວຍ ຢາກຊື້ນ້ຳມັນແນວໃດກະແລ້ວແຕ່ ເພິ່ນວ່າ. ເບື້ອງຕົ້ນເນາະ. ແມ່ນໆ ປະມານນີ້ເດ້ພີ່ນ້ອງ ມີແຕ່ວ່າຊິມອບໃຫ້ 3,000 ບາດ ມັນຖືກຢູ່ເທົ່າໃດ? 300 ຕິ. 300 ບາດ 300 ບາດ ຖືກເທົ່າໃດ? ເລດ 180,000 189,000 ແຕ່ວ່າບ່າວເຈັບຊິມອບໃຫ້ຄົນລະ 200,000 ເລີຍ. ໂດຍ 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 ໂດຍ. ມາ ມາ ຂ້ອຍຈັບກ້ອງໃຫ້ມາ. ໂດຍ ໂດຍ ໂດຍ. ໃສ່ ເບິ່ງກ່ອນ ເບິ່ງກ່ອນ ໂອເຄ ມັນໄດ້ຊ່ຳນີ້ບໍ່? ໂອເຄ ໃສ່ ມັນບໍ່ເຫັນ ໂອເຄ ໂອເຄ ໄດ້ລະ ໄດ້ລະ ໄດ້ລະ. ໄປເລີຍບໍ່? ໄດ້ລະ ຂ້ອຍເປີດແລ້ວນີ້ ເປີດແລ້ວນີ້. ເປີດເລີຍ. ເອົາ ບໍ່ໃຫ້ເປັນການຊັກຊ້າເສຍເວລາເນາະ ບ່າວເຈັບຊິມອບເງິນໃຫ້ເນາະ 300 ບາດ ກະປະມານຢູ່ 189,000 ເນາະ. ໂດຍ. ແຕ່ວ່າບ່າວເຈັບຊິໃຫ້ກະຄົນລະ 200,000 ເນາະ. ໂອ້ ຮ້ອຍດີເນາະ ຮ້ອຍດີ ມັນບໍ່ຂາດທຶນຊະບໍ່? ດີໆ ກະຢ່າ ກະຢ່າ ບ່າວເຈັບ ກະຢ່າ ບໍ່ເປັນຫຍັງ. ໂອ້ຍ ຂອບໃຈເດີທາງບ່າວເຈັບເນາະ. ໂອ້ ໃຫ້ 200,000 ເພິ່ນ. ບໍ່ຕື່ນ ຂອບໃຈເດີບ່າວເຈັບ. ແລ້ວກະຢາກໃຫ້ຂອບອົກຂອບໃຈຜູ້ໃຫຍ່ໃຈດີເພິ່ນ ໂດຍ ແມ່ໃໝ່ແອນດີ້ ຝາກຂອບອົກຂອບໃຈເພິ່ນແດ່. ຜູ້ດຽວບໍ່? ແມ່ນ. ເອົາ ກ່ອນໝົດກະຂອບອົກຂອບໃຈຫຼາຍເດີ ທາງແມ່ ແມ່ໃໝ່ແອນດີ້ ແມ່ໃໝ່ແອນດີ້ເນາະ ທີ່ຝາກເງິນທາງບ່າວເຈັບມາໃຫ້ ທາງແມ່ເພິ່ນເດີເນາະ ຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເນາະ ຄວາມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເນາະ ຂໍໃຫ້ເອີ້ນວ່າທານໃຫ້ ເອີ້ນວ່າໃຫ້ບ່າວນົງນີ້ ຂໍໃຫ້ເອີ້ນວ່າໃຫ້ແມ່ໄດ້ຮ້ອຍເທົ່າພັນເທົ່າເດີເນາະ ກັບຄືນຫາແມ່ ສາທຸ. ເອົາ ບ່າວຕູນ ບ່າວຕູນກະ ປ່ຽນໄປຫຼາຍ ຢ່າຕົກໃຈເດີ ຕໍ່ພີ່ນ້ອງເອີຍເນາະ. ກ່ອນອື່ນໝົດກະຕ້ອງຂໍຂອບອົກຂອບໃຈເນາະ ທາງແມ່ໃໝ່ແອນດີ້ເນາະ ທີ່ເອັນດູພວກລູກ ຊ່ອຍຄ່ານ້ຳມັນ ແບບໄປເລາະຊື້ ໄປເລາະອັນນັ້ນ ຊ່ອຍເຫຼືອຊື້ນ້ຳມັນເນາະ. ແມ່ນ ກະ ແຕ່ຈັ່ງໃດກະຂໍໃຫ້ມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີ. ຍົກຂຶ້ນສູງ ເພິ່ນຈະເຫັນ. ຕັ້ງໃຈ ຕັ້ງໃຈ ຕັ້ງໃຈເດີ ຕັ້ງໃຈ ຕັ້ງໃຈ ຕັ້ງໃຈ. ເອົາ ຈັ່ງໃດກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ກະ ແລ້ວກະຍັງມີອີກ ຜູ້ໃຫຍ່ໃຈດີຈາກ USA ເພິ່ນມີຫຼາຍບໍ່ເນາະ? ແມ່ນໆ ເພິ່ນມອບໃຫ້ບ່າວອານົງ ແລ້ວກະບ່າວຕູນຄົນລະ 50 ຫຼຽນ. ໂດຍ ບ່າວເຈັບກະ ຂອບໃຈຫຼາຍໆເດີ 50 ຫຼຽນ. ຂອບໃຈເດີ. ໂດຍ ໂດຍ ມັນຖືກຢູ່ເທົ່າໃດ? 50 ຫຼຽນ. ລ້ານ 50 ບໍ່? ລ້ານ 50 ພັນບໍ່? ລ້ານ 50 ພັນ ປະມານນັ້ນ. ເພິ່ນກະບໍ່ໄດ້ບອກຊື່ ມີແຕ່ບອກວ່າຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີບໍ່? ແມ່ນ. ໂດຍ ໂດຍ ໂດຍ. ເວົ້າດັງໆແດ່ເດີ ມັນບໍ່ໄດ້ຍິນເດີ. ໄປ ມີບໍ່? ມີໄມ. ໂອ້ຍ ດົນ ບໍ່ແມ່ນດົນ ບໍ່ເຄີຍຈັບເງິນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານ 50 ພັນ. ອ່ະ ບ່າວນົງ. ໂອ້ຍ ຂອບໃຈທາງບ່າວເຈັບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ່ະ ເອົາ ຂອບໃຈເດີ. ອ່ະ ຝາກຂອບອົກຂອບໃຈຜູ້ໃຫຍ່ໃຈດີເພິ່ນເບິ່ງ. ໂດຍ ເອົາ ຂອບອົກຂອບໃຈເດີນາງເນາະ ທາງຜູ້ໃຫຍ່ໃຈດີເພິ່ນ ພີ່ນ້ອງເອີຍ ທີ່ເພິ່ນມາ ເອີ້ນວ່າໃຫ້ຄ່ານ້ຳມັນ ນ້ຳມັນ ແລ້ວກະສົມທົບທຶນ ເອີ້ນວ່າໄປຊ່ວຍເຫຼືອທາງພາກໃຕ້ ກໍຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເນາະ ຂໍໃຫ້ເຈົ້າຮັ່ງເຈົ້າມີ ຂໍໃຫ້ເຈົ້າລ່ຳເຈົ້າລວຍ ຂໍໃຫ້ເຮັງໆປັງໆຕະຫຼອດຊາດຕະຫຼອດປີ ສາທຸ. ເອົາ ບ່າວຕູນ. ກ່ອນອື່ນໝົດກະຂໍຂອບໃຈທາງຜູ້ໃຫຍ່ໃຈດີເດີ ທີ່ຊ່ອຍລູກໆຕື່ມນ້ຳມັນ ເພື່ອໄປຊ່ວຍເຫຼືອທາງບ້ານເຮົານີ້ເນາະ ກະແຕ່ຂໍໃຫ້ມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ປະມານນີ້ແຫຼະພີ່ນ້ອງ. ກາບສະບາຍດີ ສະບາຍດີເດີ ສະບາຍດີອີກຄັ້ງພີ່ນ້ອງເນາະ. ບ່າວເຈັບກະໄດ້ມອບເງິນໃຫ້ບ່າວຕູນ ແລະ ບ່າວນົງເປັນທີ່ຮຽບຮ້ອຍແລ້ວເນາະ. ຈັ່ງໃດກະຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ເມດຕາສົງສານທີມງານລາວໃຕ້ເຮົາເນາະ. ບ່າວເຈັບກະບໍ່ນຶກບໍ່ຝັນວ່າຊິໄດ້ນະພີ່ນ້ອງ. ຕື່ນຕັນໃຈພີ່ນ້ອງ ແຕ່ວ່າຂອບໃຈຫຼາຍໆເນາະ ຜູ້ໃຫຍ່ໃຈດີ ພິເສດສຸດກະຂອບໃຈຫຼາຍໆ ແມ່ຮັກເນາະ ແມ່ສາມທ່ານ ເພິ່ນມອບໃຫ້ບ່າວເຈັບ 200 ໂດລາພີ່ນ້ອງ ເພື່ອໄປແກ້ໄຂຊ່ອງຂອງບ່າວເຈັບເນາະ. ຈັ່ງໃດກະຂໍໃຫ້ແມ່ຢູ່ດີມີແຮງເນາະ ປາສະຈາກໂລກໄພໄຂ້ເຈັບ ແລະ ລ່ຳລວຍຍິ່ງໆຂຶ້ນໄປເນາະ. ແລ້ວກະຂໍຂອບໃຈແມ່ໃໝ່ແອນດີ້ເນາະ ມອບເງິນໃຫ້ຈຳນວນ 100 ຢູໂຣພີ່ນ້ອງເນາະ. ບ່າວເຈັບກໍເລີຍມອບໃຫ້ທີມງານເຮົາໄດ້ແບ່ງປັນ ໃຫ້ບ່າວຕູນແດ່ ໃຫ້ບ່າວນົງແດ່ ໃຫ້ແມ່ຂອງບ່າວເຈັບເອງ ແລ້ວກໍເອື້ອຍຂອງບ່າວເຈັບເອງນະ. ສ່ວນທີ່ເຫຼືອ ບ່າວເຈັບກໍນຳໄປໃຊ້ເຕີມນ້ຳມູກນ້ຳມັນເນາະ ເພື່ອໄປຊ່ວຍເຫຼືອ ຫຼືວ່າການເດີນທາງອື່ນໆເນາະ. ແລະ ສຸດທ້າຍເນາະ ຢາກຂອບໃຈຜູ້ໃຫຍ່ໃຈດີຈາກສະຫະລັດເນາະ ເພິ່ນມອບໃຫ້ 300 ຫຼຽນ ແບ່ງໃຫ້ບ່າວອານົງແດ່ ບ່າວອານົງ 50 ຫຼຽນ ບ່າວຕູນ 50 ຫຼຽນ ແລ້ວກໍບ່າວເຈັບ 50 ຫຼຽນ ແລ້ວກໍສ່ວນທີ່ເຫຼືອເນາະ ແມ່ນຢາກໃຫ້ບ່າວເຈັບເຕີມນ້ຳມັນ ເພື່ອໄປຊ່ວຍເຫຼືອຕ່າງໆ ແລ້ວກໍໝູນໃຊ້ເນາະ ຢາກຊ່ອຍຫຍັງເຮັດຫຍັງກໍແລ້ວແຕ່ເພິ່ນວ່າເນາະ. ຊື່ເພິ່ນກໍບໍ່ໄດ້ບອກເນາະ ມີແຕ່ບອກວ່າຜູ້ໃຫຍ່ໃຈດີນະ. ຈັ່ງໃດກໍຂໍ ຂອບຄຸນ ຂອບຄຸນເນາະ ຜູ້ໃຫຍ່ໃຈດີທຸກໆທ່ານ ທີ່ຊ່ວຍສະໜັບສະໜູນທີມງານລາວໃຕ້ເຮົາເນາະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເນາະ ປາສະຈາກໂລກໄພໄຂ້ເຈັບ ແລະ ລ່ຳລວຍຍິ່ງໆຂຶ້ນໄປເນາະ. ສາທຸເນາະ. ເອົາ ສຸດທ້າຍນີ້ບ່າວເຈັບຂໍຕົວເດີນທາງພີ່ນ້ອງເນາະ. ຈັ່ງໃດກໍຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ ແລະກໍ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບນະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງນະ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ. ເອົາ ຂໍຕົວໄປກ່ອນພີ່ນ້ອງ. ເອົາ ບາຍບາຍ.